ຫຼັກຖານຊັດເຈນ ຮອຍຊ້າງກິນກົກຕາວ. ໂຕ ພີ່ນ້ອງ ເບິ່ງຊ່ອຍກັນແດ່ນີ້ ເບິ່ງດູ ຊ້າງກິນໝາກໄຜ່ນີ້ ລົ້ມເບິດກົກໝາກໄຜ່ນີ້. ໂອ້ ເອີຍ ມັນຢືນປະມານພຽງງ່າ ໂຕນີ້ມັນຫັກລົງ ມັນກິນໝາກໄຜ່. ຫວານອີ່ຫຼີ. ບໍ່ເຄີຍຮູ້ກະຮູ້ ບໍ່ເຄີຍເຫັນກະເຫັນເດ້ບາດນີ້. ຢ່າໄປຖືກຊ້າງ. ເອີ ລະວັງແດ່ເດີ ຜູ້ໃດຂົ້ວເຕົ່າຂົ້ວແລ່ນ ແຕ່ຫົວແຂ້ງຈຳປອຍ. ພໍແລ້ວ ມາຜູ້ດຽວ ລະວັງໂລດ ມັນຈັບຂາຕີໂລດ. ເບິ່ງ ເບິ່ງ ຊິໃຫ້ເບິ່ງຮອຍມັນ. ເບິ່ງ ຊິໃຫ້ເບິ່ງຮອຍມັນ ນີ້ໃສໜໍ ນີ້ຮອຍມັນ ມັນຢາກລຶບແລ້ວ ຝົນຕົກຫຼາຍເທື່ອແລ້ວ. ນີ້ ນີ້ ນີ້ຮອຍຊ້າງ ນີ້ ນີ້ ນີ້ຂອງແທ້ເລີຍນີ້. ເດີ ຊິຄືບໃຫ້ເບິ່ງ ໜຶ່ງ ສອງ ປະມານ 50 ເຊັນ ຈັກໜ້ອຍຈັກໃຫຍ່ ຄິດເອົາເອງ. ທາງມັນມານີ້ ຫົວແກ້ງຊົມປອຍ ພີ່ນ້ອງນາບັນຊີ ດອນຍາວ ກຸດຮີ ລະວັງໂຕ ມາຂົ້ວແລ່ນ ຜ່ານດວງ ມັກມາຜູ້ດຽວ ລະວັງໂຕໂລດ. ນີ້ເດີ ໃຜຢາກໄດ້ຂີ້ຊ້າງມາເອົາເດີ ຢູ່ແກ້ງ ຫົວແກ້ງຊົມປອຍ. ເອີ ຫົວແກ້ງຊົມປອຍ. ແລ້ວເຈົ້າກໍສະທາງໄປຫ້ອງ ນີ້ ນີ້ ເບິ່ງເອົາ ນີ້ເດີ ທາງມານີ້. ບໍ່ເຄີຍຮູ້ ບໍ່ເຄີຍເຫັນ. ເອີ ພັດແຕ່ເກີດເປັນຄົນ. ນີ້ຂີ້ຊ້າງແທ້ໆເລີຍນີ້ ຮອຍຊ່ຳກະໂຕກ ຮອຍ. ນີ້ເດີ ໃຜຢາກໄດ້ຂີ້ຊ້າງເຮັດຮາກຢາມາເອົາເດີ. ຂ້ອຍບໍ່ກິນແລ້ວຜູ້ໜຶ່ງ. ກິນແລ້ວຂະຫຍັນທັງຄືນ. ຂອງແທ້. ກິນແລ້ວເວີຍ ຄັນກິນແລ້ວຂະຫຍັນທັງຄືນ. ກິນແລ້ວໃຫຍ່ຊ່ຳຊ້າງ. ກິນເນາະ.